ຍາມຄ່ອຍຄ່ຳຍາມແລງພີ່ນ້ອງເນາະ. ບໍລິເວນນີ້ກໍຈະເປັນເດີ່ນລ້ຽງງົວລ້ຽງຄວາຍນະ. ຢູ່ທາງເຂດຊົນນະບົດນີ້ ສ່ວນຫຼາຍນີ້ເຂົາເຈົ້າຈະມີໂທລະໂຄ່ງແບບຊີ້ພີ່ນ້ອງເນາະ. ຖືວ່າເປັນເຮືອນເສດຖີໃນຊົນນະບົດນະ. ດຽວຊິພາພໍ່ແມ່ພີ່ນ້ອງເຂົ້າໄປເບິ່ງໝູ່ບ້ານຢູ່ໃນຫຸບເຂົາ. ໝູ່ບ້ານນີ້ບ່າວໂນດຍັງບໍ່ຮູ້ຊື່ຄືກັນ. ໂອ້ ເຮືອນຊານເຂົາເຈົ້າ ເຫັນບໍ່ພີ່ນ້ອງ ເຮືອນເຂົາ. ສ່ວນຫຼາຍຄົນໃນເຂດນີ້ເຂົາຈະເຮັດເຮືອນແບບຊີ້ທັງໝົດເລີຍນະ. ນີ້ ອັນນີ້ກໍຄືກັນເນາະ ເປັນເຮືອນໄມ້ ເຮືອນໄມ້ແບບສະໄຕແບບຊົນເຜົ່າບຣູ ຊົນເຜົ່າປະໂກະຕະກີ້ພີ່ນ້ອງເອີຍເນາະ. ເປັນເຮືອນໄມ້ທັງໝົດເລີຍ. ບັນຊວນ ເບັນຊວນ. ຈາມຽງ. ໂອ້ ເພິ່ນມາແຕ່ໄຮ່ເດ້ນີ້. ສະບາຍດີ ສະໝໍເປາະ ເປາະປີໄດ້ບໍ່? ໂອ້ ເຢິງບໍ່? ເອີ ເພິ່ນຊິໄປ ຄາກັນໄປໄຮ່. ຈະຄືກັບຄົນຫວຽດນາມເລີຍໄດ໋ ເບິ່ງເພິ່ນນີ້ ພາຍອາເຈາະເນາະ. ພຸ້ນ ສະບາຍດີ. ໃຫ້ຖາມແດ່ ສະບາຍດີ ສະບາຍດີ. ພາກັນອາຍ. ນີ້ຄືເຮືອນຄົນໃນຊົນເຜົ່າພີ່ນ້ອງເນາະ. ອັນນີ້ຄືຊົນເຜົ່າປະໂກະກະໂດນີ້ ເຮືອນຊານເພິ່ນຈະເປັນແບບຊີ້ເລີຍນະ. ເອີ ຄັກເນາະ ເຮືອນຊານເພິ່ນນີ້ ເປັນເຮືອນໄມ້ເລີຍ. ສະບາຍດີ ນ້ອງສາວ ສະບາຍດີ. ໄມ້ຢູ່ລຸ່ມນີ້ເພິ່ນບໍ່ໄດ້ຂາຍເດ້ ເພິ່ນຈະເອົາໄວ້ເຮັດເຮືອນເຮັດຊານເດ້ ໃຫ້ກັບລູກກັບຫຼານເພິ່ນເນາະ. ສະບາຍດີ. ໂດຍ ສະບາຍດີ ສະບາຍດີ. ອັນນີ້ອ້າຍຖາມແດ່ ອັນນີ້ບ້ານຫຍັງ? ນາຍເປັນເກີດເລີຍ ບ້ານອາສົກ. ບ້ານອາສົກ. ເອີ ເປັນບ້ານອາສົກພີ່ນ້ອງ. ນ້ອງສາວຊື່ຫຍັງ? ຊື່ແກ້ມ. ຊື່ແກ້ມ. ເອົາ ຢ່າອາຍກວ່າ ປິ່ນໜ້ານີ້ຕະຫຼອດ. ເອີ ລາວຊື່ແກ້ມພີ່ນ້ອງ. ເອີ ບໍ່ໄດ້ໄປໂຮງຮຽນບໍ່? ບໍ່. ປິ່ນໜ້າມາພີ້ແດ່ ປິ່ນໜ້າມາໃສ່ກ້ອງອ້າຍແດ່. ໃສ່ເຮືອນເຈົ້າຫຼັງໃດ? ນັ້ນ. ເຮືອນເຈົ້າຫຼັງໃດ? ນີ້ບໍ່ເຮືອນເຈົ້າ? ໂອ້ ມີອ້າຍນ້ອງຈັກຄົນ? ມີອ້າຍນ້ອງຈັກຄົນ? ຫົກຄົນ. ເຈົ້າເປັນລູກຄົນທີເທົ່າໃດ? ເພິ່ນອາຍ ເພິ່ນບໍ່ຮູ້ພາສາພີ່ນ້ອງ. ຖ້າວ່າທາງນີ້ນັ້ນ ເພິ່ນ ຖ້າເວົ້າພາສາປະໂກະແລ້ວເຂົ້າໃຈເນາະ. ເອີ ເອົາ ອັນນີ້ນ້ອງສາວເພິ່ນ. ເອົ້າ ໄປໃສນີ້? ຍ່າງໄປຕະຫຼອດ ເພິ່ນອາຍກ້ອງ. ໂອ້ ທາງນີ້ໃຊ້ເນັດບໍ່? ເນັດຫວຽດບໍ່ທາງນີ້? ໂອ້ ໃຊ້ເນັດຫວຽດ. ນ້ອງສາວເພິ່ນໃຊ້ເນັດຫວຽດ. ເອີ ກັນກ້ອຍງຽບໆ ເອົາ ນ້ອງສາວເພິ່ນອາຍກ້ອງພີ່ນ້ອງເອີຍເນາະ. ທາງເຂດນີ້ເພິ່ນຈະໃຊ້ນ້ຳ ອັນນີ້ເປັນນ້ຳລິນບໍ່ ຫຼືນ້ຳປະປາ? ນ້ຳລິນ. ໂອ້ ຈະເປັນນ້ຳລິນເດີພີ່ນ້ອງເນາະ. ນີ້ຈະເປັນນ້ຳລິນ ໃຊ້ໄດ້ປົກກະຕິ. ເຮືອນຊານຢູ່ເຂດນີ້ນີ້ ຢາກຄືກັບເຮືອນຄົນຫວຽດນາມເນາະ ເປັນເຮືອນໄມ້ຍົກສູງທັງໝົດເລີຍ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. ເອົາ EP ນີ້ບ່າວໂນດຢູ່ທີ່ບ້ານອັນລະພີ່ນ້ອງ. ໝູ່ບ້ານອັນລະນີ້ເປັນໝູ່ບ້ານໜຶ່ງທີ່ວ່າ ຢູ່ໃນເມືອງສະໝວຍ ແຂວງສາລະວັນ. ເອົ້າ ພີ່ນ້ອງເອີຍເນາະ ກ່ອນທີ່ຈະເລາະໝູ່ບ້ານນີ້ ບ່າວໂນດມາພາພໍ່ແມ່ພີ່ນ້ອງມາເບິ່ງເຮືອນຊານເພິ່ນຢູ່ໃນເຂດນີ້. ເຮືອນຊານເພິ່ນຢູ່ໃນເຂດນີ້ຈະເປັນເຮືອນຊົງເກົ່າດັ້ງເດີມເນາະ ແຕ່ເດີມໆເລີຍພີ່ນ້ອງ ແບບນີ້ເປັນແບບເດີມໆເລີຍໄດ໋. ອາຍຸເຮືອນຊານເພິ່ນໄດ້ຢູ່ປະມານ 10 ປີຫາ 20 ປີພີ່ນ້ອງເນາະ. ໝູ່ບ້ານນີ້ເປັນໝູ່ບ້ານທີ່ວ່າຊົງເກົ່າຊົງແກ່ອີ່ຫຼີພີ່ນ້ອງເອີຍເນາະ. ນີ້ເຮືອນຊານເພິ່ນກໍຄືເຫັນເນາະ ສັງເກດໂລດພີ່ນ້ອງເອີຍ ເຮືອນມັນຈະແຕກຕ່າງກັນໄດ໋ ກັບທາງເຂດບ້ານເຮົາເນາະ. ເຮືອນຊານເພິ່ນນີ້ແຕກຕ່າງກັນອີ່ຫຼີພຸ້ນ ຍາວໄປນັ້ນຈະແມ່ນເລີຍ. ເດີ່ນເຫັນເປັນທົ່ງຫຍ້າແບບຊີ້ນີ້ ຈະເປັນເດີ່ນທີ່ວ່າຊາວບ້ານເຂົາເຈົ້າລ້ຽງງົວລ້ຽງຄວາຍໃສ່ເນາະ. ຫຍ້າມັນຈະນຽນແບບຊີ້ເລີຍພີ່ນ້ອງເອີຍເນາະ. ນີ້ເຫັນບໍ່ ມຸມ 360 ອົງສາທົ່ງຫຍ້າເນາະ. ມີຕັ່ງນີ້ເນາະ ເອົາໄປຕັ່ງນັ່ງຫຼິ້ນພີ່ນ້ອງເອີຍ. ເອົາ ຍ່າງໄປເລື້ອຍໆພີ່ນ້ອງ ໄປເບິ່ງບັນຍາກາດຍາມຄ່ຳ ຄ່ອຍຄ່ຳຍາມແລງມານຳກັນ. ມາຊ່ວງນີ້ກໍເລີ່ມຄ່ຳແລ້ວພີ່ນ້ອງ. ມື້ນີ້ວ່າຈະຂຶ້ນໄປອາວອງ ອາດຈະບໍ່ທັນເນາະ. ດຽວມາຖ່າຍທຳໝູ່ບ້ານນີ້ສາກ່ອນ ມື້ອື່ນຈຶ່ງວ່າກັນໃໝ່ພີ່ນ້ອງເນາະ. ຄົນໃນເຂດນີ້ນີ້ເປັນຄົນທີ່ວ່າວັດທະນະທຳຢາກຄ້າຍໆກັບຫວຽດນາມເລີຍພີ່ນ້ອງເນາະ. ເປັນວັດທະນະທຳຫວຽດນາມເດ້ທາງເຂດນີ້ ເພາະວ່າເຂົາເຈົ້າຢູ່ໃກ້ກັບປະເທດຫວຽດນາມນັ້ນເອງ. ເຫັນບໍ່ ທາງເຂດນີ້ເຂົາຈະຟັງເພງຫວຽດນາມ ເຫັນບໍ່ ໄດ້ຍິນບໍ່ພີ່ນ້ອງ ເພງຫວຽດນາມ. ນີ້ຄືເພງຫວຽດນາມທີ່ວ່າຊາວບ້ານເຂົາເຈົ້າຟັງກັນເນາະ ເປັນເພງໄວລຸ້ນ ເພງສະຕິງຂອງຫວຽດນາມນັ້ນເອງ. ເຮົາມາໃນຊ່ວງນີ້ກະອາດຈະບໍ່ມີກິດຈະກຳຫຍັງຫຼາຍເດີ ຕ່າງແຕ່ວ່າເຮົາມາເບິ່ງເຮືອນເບິ່ງຊານເພິ່ນພີ່ນ້ອງ ພາພໍ່ແມ່ມາເບິ່ງເນາະ ເຮືອນຊານຂອງຄົນໃນເຂດນີ້. ບາງຄົນກໍເປັນເຮືອນຍຸກເກົ່າ ບາງຄົນກໍເປັນເຮືອນຍຸກໃໝ່ແລ້ວໄດ໋ພີ່ນ້ອງເນາະ. ດຽວບ່າວໂນດຈະພາພໍ່ແມ່ພີ່ນ້ອງມາເບິ່ງເຮືອນຍຸກເກົ່າເນາະ ມາເບິ່ງເຮືອນຍຸກເກົ່າສາກ່ອນ. ໂຕນີ້ຈະເປັນເຮືອນຍຸກເກົ່າຂອງຄົນຊົນເຜົ່າປະໂກະກະໂດ. ຄົນເຂດນີ້ຈະເປັນຄືກັບຄົນຫວຽດນາມ ຢາກຄ້າຍໆກັນພີ່ນ້ອງ. ນີ້ ເຮືອນຫຼັງນີ້ ອາຍຸເຮືອນນີ້ປະມານ 10 ປີຫາ 20 ປີ. ສັງເກດຕີນເສົາເພິ່ນ ຕີນເສົານີ້ຈະເປັນຕີນ ເອົາຫີນມາແຕ່ພູແຕ່ຜາ ຫຼືວ່າມາແຕ່ລຳນ້ຳເຊໂປນ ເອົາມາຮອງພີ່ນ້ອງເອີຍເນາະ. ນີ້ເປັນເຮືອນທີ່ວ່າຫຼາຍຫ້ອງນອນເຕີບໄດ໋ ໜຶ່ງ ສອງ ສາມ ສີ່ ສີ່ຫ້ອງນອນ ແຕ່ວ່າຫ້ອງນອນເພິ່ນນີ້ຈະບໍ່ໄດ້ຂັ້ນນະ ເພິ່ນຈະເຮັດເປັນໂລ່ງເລີຍ. ພີ່ນ້ອງ ຫຼືວ່າຍາດຕິພີ່ນ້ອງມາກະມານອນນຳກັນຢູ່ນີ້ແຫຼະພີ່ນ້ອງເນາະ. ອ້າວ ຍ່າງເລາະໆເບິ່ງເຮືອນຊານເພິ່ນພີ່ນ້ອງເອີຍເນາະ. ເຮືອນຊານເພິ່ນນີ້ຄັກ ຍອມຮັບວ່າຄັກອີ່ຫຼີ ເປັນເຮືອນຊົງເກົ່າດັ້ງເດີມ. ທາງເຂດນີ້ມີໄຟຟ້ານະ ມີນ້ຳລິນເດີ ແຕ່ວ່າບໍ່ມີສັນຍານໂທລະສັບ. ຖ້າວ່າຈະໃຊ້ສັນຍານໂທລະສັບກໍຄືຕ້ອງໄດ້ໃຊ້ສັນຍານຫວຽດນາມເດ້ທາງນີ້ເດີ. ມີໂຮງຮຽນເດີພີ່ນ້ອງ ຢູ່ທາງເຂດນີ້ ໂຮງຮຽນເພິ່ນຈະຢູ່ເທິງພຸ້ນ ຈະເປັນໂຮງຮຽນປະຖົມນະ ບ້ານອັນລະ ໂຮງຮຽນປະຖົມສົມບູນບ້ານອັນລະ ພີ່ນ້ອງເອີຍເນາະ. ເດີ່ນນີ້ຈະເປັນເດີ່ນເຮືອນຊານທີ່ວ່າຢູ່ຈິໆກັນ. ແຕ່ຈະມີຫຼັງໜຶ່ງທີ່ວ່າບັນຍາກາດດີອີ່ຫຼີພີ່ນ້ອງ ກໍຄືຫຼັງນີ້ ເປັນຫຼັງບັກໃຫຍ່ເທີເລີເລີຍໄດ໋ ຢູ່ກາງໝູ່ບ້ານເລີຍຫຼັງນີ້ເນາະ ເປັນຫຼັງບັກໃຫຍ່ເລີຍພີ່ນ້ອງ. ໂອ້ ເຮືອນເພິ່ນນີ້ຫຼັງບັກໃຫຍ່ເລີຍ ຢູ່ກາງໝູ່ບ້ານເລີຍ. ເຮືອນປູນເຮືອນດິນໄດ໋ ເຖິງວ່າຈະຢູ່ຂ້າງໃນ ແຕ່ວ່າເພິ່ນກໍຍັງເອົາປູນເຂົ້າມາໄດ້ພີ່ນ້ອງເອີຍເນາະ. ສຳບາຍດີພໍ່ ສຳບາຍດີ ສຳບາຍດີ. ໂອ້ ເປັນຮ້ານຄ້າເນາະ ຮ້ານຄ້າຮ້ານຂາຍ ຂາຍເຄື່ອງພ້ອມ. ເຖິງວ່າຈະຢູ່ໃນກະມີຮ້ານຂາຍເຄື່ອງນະ ເຮືອນເພິ່ນເປັນຮ້ານຂາຍເຄື່ອງ ສິນຄ້າເປັນສິນຄ້າຫວຽດນາມ. ເອົາຫຼານບໍ່ພໍ່? ຫຼານ. ເອົາຫຼານ ເອົາເຈົ້າເນາະ. ຄັກໆໆ ເຮືອນອີ່ພໍ່ນີ້ ຄັກເດ້ພີ່ນ້ອງເອີຍເນາະ. ເຮືອນຊານເພິ່ນ ຖືວ່າເປັນເຮືອນເສດຖີໃນຊົນນະບົດນະ. ເປັນເຮືອນທີ່ວ່າຫຼັງໃຫຍ່ກວ່າໝູ່ພີ່ນ້ອງເນາະ ເປັນເຮືອນເສດຖີໃນຊົນນະບົດເລີຍ. ເອົາ ເຮົາມາໃນມຸມນີ້ພີ່ນ້ອງເນາະ ມຸມທີ່ວ່າບໍ່ຄ່ອຍມີກິດຈະກຳຫຍັງຫຼາຍເດີ ຕ້ອງຂໍໂທດຂໍອະໄພນຳໝົດສູ່ຜູ້ສູ່ຄົນແຫຼະ ທີ່ເຂົ້າມາຕິດຕາມ ແລະ ຮັບຊົມນະ. ເຮົາມີແຕ່ວ່າຈະຖ່າຍບັນຍາກາດເຮືອນຊານໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ເຮືອນຊານເພິ່ນກໍຄືເຫັນພີ່ນ້ອງເນາະ ເປັນເຮືອນທີ່ວ່າຫຼັງບໍ່ໃຫຍ່ ຫຼັງໃຫຍ່ສຸດທີ່ວ່າມີຮ້ານຂາຍເຄື່ອງຫັ້ນພີ່ນ້ອງເນາະ. ແຕ່ວ່າສຳລັບເຮືອນປະຊາຊົນ ກະສຳລັບເຮືອນເຂົາເຈົ້ານີ້ ບາງຫຼັງຄາເຮືອນກະຊິເປັນແບບຊີ້ພີ່ນ້ອງເນາະ ເປັນເຮືອນຊົງເກົ່າດັ້ງເດີມ ເປັນເຮືອນຊົງເກົ່າດັ້ງເດີມ ແບບຄົນໃນຊົນເຜົ່າຫັ້ນແຫຼະ. ຈະຫາເຮືອນກໍ່ເຮືອນດິນນີ້ຍາກພີ່ນ້ອງ ຄ່າໃຊ້ຈ່າຍສູງໃນທາງນີ້ນະ. ດິນບລັອກດຽວນີ້ນີ້ກ້ອນລະ 7000 ກີບພີ່ນ້ອງ ກ້ອນລະ 7000 ຫຼືວ່າປະມານຢູ່ 10 ບາດຕໍ່ໜຶ່ງກ້ອນ. ລູກໆຫຼານໆນີ້ກໍເປັນເດັກນ້ອຍໃນຊົນເຜົ່ານີ້ແຫຼະ ທີ່ວ່າເຂົາເຈົ້າຫຼິ້ນຢູ່ໃນນີ້. ການລະຫຼິ້ນຂອງເຂົານີ້ກໍຄືການລະຫຼິ້ນແບບເກົ່າ ຍຸກ 90 ແຕ່ສະໄໝກ່ອນພີ່ນ້ອງເນາະ. ຄືເຫັນຫຼິ້ນບີນີ້ ເຫັນບໍ່? ຫຼິ້ນບີໄປເລື້ອຍໆນີ້ ຄືຍຸກບ່າວໂນດແຕ່ກີ້ພີ່ນ້ອງ. ທາງນີ້ຈະບໍ່ໄດ້ມີໂທລະສັບນະ ຈະບໍ່ມີໂທລະສັບ ບໍ່ມີສັນຍານອິນເຕີເນັດ. ສະນັ້ນການລະຫຼິ້ນຂອງເຂົານີ້ຄືຍຸກແຕ່ກີ້ເລີຍ ຫຼິ້ນຕາມເຮືອນຕາມຊານແບບນີ້. ຍ່າງເລາະເບິ່ງບັນຍາກາດເດີພີ່ນ້ອງເດີ. ຕ້ອງຂໍໂທດນຳຫຼາຍໆ ທີ່ວ່າບໍ່ໄດ້ມີກິດຈະກຳຫຍັງຕ້ອງໄປຖ່າຍທຳຊາວບ້ານເຂົາ. ໜຶ່ງ ບ່າວໂນດກະເວົ້າຕາມຄວາມຈິງ ກະພາສາຄຳເວົ້າ ການສື່ສານຕ່າງໆ ກະຈະເປັນຍາກກວ່າພາສາບຣູນະ ດຽວນີ້ຍາກກວ່າ ຢາກເຂົ້າໃຈຍາກກວ່າພີ່ນ້ອງເອີຍເນາະ. ໂຕນີ້ຈະເປັນຊານເດ້ ເຮືອນແຕ່ລະຫຼັງຄາເຮືອນນີ້ ເຮືອນຍຸກເກົ່ານີ້ຈະມີຊານນະ ເພິ່ນຈະຮ້ອງວ່າຊານ. ຊານນີ້ກໍຄືຊານລ້າງຖ້ວຍລ້າງບ່ວງ ຍຸກເຮືອນແຕ່ສະໄໝ 50-60 ປີກ່ອນ ຢູ່ຝັ່ງໄທກໍເປັນແບບນີ້ນະພີ່ນ້ອງເນາະ. ເປັນແບບນີ້ແຫຼະເນາະ ມີຊານ ມີຊານໄວ້ລ້າງບ່ວງລ້າງຖ້ວຍ ແລ້ວກໍເອົາໄວ້ແຕ່ງຢູ່ຄົວກິນພີ່ນ້ອງເອີຍເນາະ. ອັນນີ້ຈະເປັນເຮືອນຍຸກແບບຄ້າຍໆກັບຫວຽດນາມນະ ເຮືອນແບບຊີ້. ສະບາຍດີແມ່ເອີຍ ສະບາຍດີ ສະບາຍດີ. ບັນຊວນ ບັນຊວນ ເບັນຊວນບໍ່? ສະບາຍດີທາງນີ້ ບໍ່ເຂົ້າໃຈ. ສະບາຍດີ ສະບາຍດີ ສະບາຍດີ. ໂອ້ ຢູ່ເຮືອນອີ່ແມ່ບໍ່ ເຮືອນຫຼັງນີ້? ເພິ່ນບໍ່ເຂົ້າໃຈ. ນີ້ແຫຼະບັນຫາຄືການເຮົາມາໃນເຂດຊົນນະບົດພີ່ນ້ອງ ເພິ່ນຈະບໍ່ເຂົ້າໃຈ. ຄືບ່າວໂນດເວົ້ານີ້ເພິ່ນບໍ່ເຂົ້າໃຈໃດ໋ ເພິ່ນບໍ່ເຂົ້າໃຈພາສາກາງນະ. ສ່ວນຫຼາຍເພິ່ນຈະໃຊ້ພາສາຊົນເຜົ່າເນາະ ເນາະແມ່ເນາະ. ໂດຍໆ ຂອບໃຈເດີແມ່ເດີ. ໂດຍໆ ຢູ່ທາງເຂດຊົນນະບົດນີ້ ສ່ວນຫຼາຍນີ້ເຂົາເຈົ້າຈະມີໂທລະໂຄ່ງແບບຊີ້ພີ່ນ້ອງເນາະ. ໂທລະໂຄ່ງນີ້ເຂົາຈະໃຊ້ຢູ່ໃນໝູ່ບ້ານເຂົາເຈົ້າ ເຂົາຈະສຽບປະໄວ້ຢູ່ກາງເດີ່ນແບບຊີ້ແຫຼະເນາະ. ເວລາທີ່ວ່າມີຂ່າວສານຕ່າງໆເນາະ ເປັນຜູ້ເປັນພໍ່ບ້ານ ຫຼືວ່ານາຍບ້ານພີ່ນ້ອງ ຈະໄດ້ປະກາດຂ່າວແຫຼະ ໃຫ້ກັບຄົນໃນບ້ານນີ້ຮູ້. ຖ້າວ່າມີລວມບໍ່ເນາະ ເຂົາກໍຊິໄດ້ປະກາດຢູ່ນີ້ແຫຼະພີ່ນ້ອງເອີຍເນາະ. ໄດ້ຍິນໝົດບ້ານພີ່ນ້ອງ ໄດ້ຍິນໝົດບ້ານເລີຍ ໂທລະໂຄ່ງສອງປາກແບບຊີ້ເລີຍນະ. ອ້າວ ຍ່າງເລາະໆເບິ່ງໝູ່ບ້ານເພິ່ນພີ່ນ້ອງ. ເຖິງວ່າຈະຢູ່ຂ້າງໃນ ແຕ່ວ່າເຂົາກໍຍັງມີການເຮັດກະສິກຳນະ ວ່າຈະເປັນປູກຝັງຕ່າງໆ ລ້ຽງແບ້ນຳເນາະ. ເຂົາເຈົ້າລ້ຽງແບ້ໄປພ້ອມ ລ້ຽງໄກ່ໄປພ້ອມພີ່ນ້ອງ. ນີ້ ຕົວນີ້ຈະເປັນຄອກໝູເຂົາເນາະ. ຊາວບ້ານເຂົາເຈົ້າຈະລ້ຽງໝູນຳນະ. ຕົວນີ້ຄືສິນຄ້າອຸດສາຫະກຳເຂົາເຈົ້າພີ່ນ້ອງເນາະ ກະສິກຳເຂົາ. ຕົວນີ້ກໍຄືໝູຂອງຊາວບ້ານເຂົາເຈົ້າທີ່ເຈົ້າລ້ຽງໄວ້ຂາຍພີ່ນ້ອງເອີຍເນາະ. ການກະສິກຳຕ່າງໆຢູ່ໃນເຂດຊົນນະບົດນີ້ ຖືວ່າມີຫຼາຍພີ່ນ້ອງ ຫຼາຍຢ່າງທີ່ວ່າ ມີຫຼາຍໆຢ່າງທີ່ເຮົາຍັງບໍ່ຮູ້ເນາະ. ມີໜອງປາພ້ອມເດ້ ໜອງປານ້ອຍໆຢູ່ເທິງພຸ້ນເດ້ ມີໜອງປາຢູ່ນັ້ນພີ່ນ້ອງເນາະ. ນີ້ຄືໜອງປາເຂົາເຈົ້າລ້ຽງ ໜ້າຈະເປັນປາດຸກ ເປັນປາດຸກມາລ້ຽງງ່າຍ. ເຮືອນເພິ່ນຢູ່ທາງນີ້ກໍຄືກັບເຮືອນຫຼາຍໆບ້ານທີ່ຕິດກັບປະເທດຫວຽດນາມພີ່ນ້ອງເນາະ. ເພາະວ່າຊົງເຮືອນເຂົາເຈົ້ານີ້ກໍຈະເປັນຊົງເຮືອນທີ່ວ່າເຂົາເຈົ້າສ້າງຂຶ້ນມາຄ້າຍໆກັນ ຄືກັນທັງໝົດເລີຍນະ ຄືກັນທັງໝົດເລີຍ. ຈະເປັນເຮືອນຊົງແບບນີ້ແຫຼະພີ່ນ້ອງເອີຍເນາະ ທີ່ວ່າເຮົາໄດ້ເຫັນຢູ່ທາງເຂດນີ້. ຖ້າຕິດກັບຫວຽດນາມອີ່ຫຼີ ເຮືອນຊົງແບບນີ້ຈະມີຫຼາຍ. ຖ້າວ່າຢູ່ທາງເມືອງສະໝວຍກໍບໍ່ຄ່ອຍມີແລ້ວໃດ໋ພີ່ນ້ອງ ເຮືອນແບບນີ້ບໍ່ມີ ຈະເປັນແບບໃໝ່ອີກເນາະ. ຄົນຢູ່ໃນທາງນີ້ນີ້ ເຂົາຈະໃຊ້ນ້ຳລິນກັນ ນີ້ເຫັນບໍ່ພີ່ນ້ອງ. ແຕ່ວ່ານ້ຳລິນເຂົາເຈົ້ານີ້ ເຂົາຈະເປັ່ງໃສ່ອ່າງໄວ້ເນາະ ໃສ່ອ່າງຢູ່ເທິງໄວ້. ຈະມີລະບົບຈົບເຈືອໄດ໋ທາງນີ້ໄດ໋ ບໍ່ໄດ້ເປີດຖິ້ມ ຄືຢູ່ທາງເມືອງເຊໂປນເດ້ພີ່ນ້ອງເນາະ. ເຂົາ ຂົາຈະມີນ້ຳລິນແລ້ວເຂົາເປີດໄວ້ ເປີດໄວ້ປິດໄດ້ພີ່ນ້ອງເນາະ. ໂຕນີ້ກໍຄືແບບສະໄຕແບບນ້ຳປະປາຫັ້ນແຫຼະເນາະ ການໃຊ້ນ້ຳປະປາກໍຄ້າຍກັນນະ. ສຸດໆລົງໄປນີ້ໜ້າຈະເປັນເຊໂປນນະພີ່ນ້ອງເນາະ ຂ້າມລົງໄປນັ້ນໜ້າຈະເປັນເຊໂປນ. ອ້າວ ຕຳ ໂອ້ ຕຳໝາກເຜັດ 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 ບໍ່ແມ່ນເຂົ້າ ຄິດວ່າເພິ່ນຕຳເຂົ້າພີ່ນ້ອງເນາະ ຕຳໝາກເຜັດ. ໂອ້ ນີ້ ລະວັງໝາກເຜັດເຂົ້າຕາເດ້ພີ່ນ້ອງ. ນ້ອງສາວເພິ່ນຕຳໝາກເຜັດ ຄິດວ່າເພິ່ນຕຳເຂົ້າ ເຮັດແຈ່ວບໍ່ເນາະ ໝາກເຜັດແຫ້ງ. ທາງເຂດນີ້ນີ້ຈະບໍ່ມີເຄື່ອງບົດໝາກເຜັດນະ ຈະບໍ່ໄດ້ບົດເອົາພີ່ນ້ອງ ຈະຕຳເອົາໃສ່ຄົກໃຫຍ່ຈັ່ງຊີ້ແຫຼະ ຫຼືວ່າມີງານບຸນຕ່າງໆ ເວລາເຂົາຕຳແຈ່ວເນາະ ເຂົາຈະເອົາຄົກໃຫຍ່ນີ້ຕຳບາດດຽວເລີຍນະ ເຂົາຈະບໍ່ໄດ້ເຮັດຄືເຮົາເດ້ ບໍ່ໄດ້ເອົາຄົກນ້ອຍໆຕຳເດ້. ທາງເຮົານີ້ທັງຕຳແດ່ ທັງບົດແດ່ພີ່ນ້ອງເນາະ ແຕ່ວ່າທາງນີ້ນີ້ເຂົາເຈົ້າຈະຕຳເອົາເລີຍ ເອົາຄົກອັນນີ້ແຫຼະ ເອົາຄົກໄມ້ນີ້ແຫຼະພີ່ນ້ອງເນາະ ຕຳແບບຊີ້ແຫຼະ. ໂອ້ ອັນນີ້ກິນເບິດໝູ່ບ້ານເລີຍນີ້ ຕຳແຈ່ວແບບຊີ້ນະ. ນີ້ກໍຄືບ້ານດຽວກັນເດີພີ່ນ້ອງ ແຕ່ວ່າເຮົາມາໃນຊົນໆບ້ານເຂົາເຈົ້າເນາະ. ຢູ່ບໍລິເວນນີ້ເປັນເດີ່ນທີ່ວ່າເຂົາເຈົ້າລ້ຽງງົວລ້ຽງຄວາຍຕ່າງໆ ພີ່ນ້ອງເນາະ ເປັນສິນຄ້າກະສິກຳຂອງຊາວບ້ານເຂົາເຈົ້ານະ. ຄວາຍເຂດນີ້ນີ້ບໍ່ອຶດຫຍ້າກິນ ເພາະວ່າມັນຈະມີເດີ່ນແບບຊີ້ ເຖິງວ່າເຂົາຈະອັນນັ້ນພີ່ນ້ອງເນາະ ຈະບໍ່ມີເດີ່ນຫຍ້າແບບຊີ້ ຄວາຍທາງນີ້ກໍຊິຂຶ້ນໄປກິນພຸ້ນແຫຼະເນາະ ແຖວພູແຖວຜາ ແລ້ວເຂົາຈະປ່ອຍໄປນະ ປ່ອຍໄປຕາມພູຕາມຜາເລີຍພີ່ນ້ອງ. ບັດແລ້ວແລງໆ ແລ້ວມັນຈະມາເອງ ຖ້າວ່າຊ່ວງອາກາດໜາວມັນກໍຈະຢູ່ໃນປ່ານະ ວິດໜາວແລ້ວມັນຈະມາເອງໃນງົວຄວາຍແຖວນີ້ເດີ. ອ້າວ ອັນນີ້ກໍຄືເດີ່ນລ້ຽງງົວລ້ຽງຄວາຍເພິ່ນພີ່ນ້ອງເນາະ ບອກເລີຍວ່າບັນຍາກາດນີ້ຄັກຂະໜາດເລີຍນະ ເດີ່ນລ້ຽງງົວລ້ຽງຄວາຍເພິ່ນ. ໂອ້ ຄັກອີ່ຫຼີພີ່ນ້ອງເນາະ. ທາງຫຼັງກໍຈະເປັນວິວພູເຂົາສາຍພູຫຼວງທີ່ຂັ້ນລະຫວ່າງລາວກັບຫວຽດນາມເດ້. ນີ້ແຫຼະກໍຄືບັນຍາກາດຍາມຄ່ອຍຄ່ຳຍາມແລງພີ່ນ້ອງເນາະ. ບໍລິເວນນີ້ກໍຈະເປັນເດີ່ນລ້ຽງງົວລ້ຽງຄວາຍນະ. ໂອ້ ຄັກຂະໜາດເລີຍພີ່ນ້ອງ. ວິຖີຊີວິດໄທບ້ານເຂົາເຈົ້ານີ້ຄັກເລີຍ. ບ່າວໂນດຍອມຮັບວ່າຢູ່ທາງເຂດນີ້ເຂົາເຈົ້າບໍ່ເລັ່ງລີບກັບເວລາເນາະ, ບໍ່ຈຳເປັນຕ້ອງໄປຂາຍແຮງໃຫ້ກັບອັນໂຮງຈັກໂຮງງານ. ເຮັດລ້ຽງງົວໄປ ເຮັດກະສິກຳໄປຕ່າງໆ ບໍ່ວ່າລ້ຽງເປັດລ້ຽງໄກ່ພີ່ນ້ອງ ລ້ຽງແບ້ເນາະ. ນອກຈາກນັ້ນກໍປູກພືດປູກມັນຫຍັງໄປເລື້ອຍໆ ພີ່ນ້ອງເນາະ, ຂາຍຕາມລະດູການ. ເຖິງວ່າມັນຈະຂັດສົນເລື່ອງເງິນເປັນບາງເວລາ ແຕ່ວ່າກໍມີຄວາມສຸກໄປອີກແບບພີ່ນ້ອງເນາະ. ນີ້ ງົວຄວາຍຢູ່ທາງເຂດນີ້ນີ້ ໂອ້ ແພງເດີ. ໂຕນີ້ປະມານ 20,000 ບາດພີ່ນ້ອງເນາະ, ປະມານ 20,000 ບາດຂຶ້ນນະ ຄວາຍນະ. ເວົ້າແລ້ວປະມານ 10 ກວ່າລ້ານ 10 ກວ່າລ້ານຂຶ້ນພີ່ນ້ອງເນາະ. ກໍຖືວ່າເປັນສິນຄ້າລາຄາແພງ ທີ່ວ່າຄົນໃນເຂດນີ້ເຂົາເຈົ້າຂາຍໃຫ້ກັບພໍ່ຄ້າຊາວຫວຽດນາມ ພໍ່ຄ້າທາງຄົນລາວເຮົາແດ່ເນາະ. ສ່ຳນີ້ກໍຍັງບໍ່ພໍກັນໃດໆ ພີ່ນ້ອງ. ເຫັນວ່າຕົວເມືອງສະໝວຍນີ້ນ້ອຍໆແບບຊີ້ ແຕ່ວ່າການບໍລິໂພກຢູ່ທາງເຂດນີ້ຈະສູງ ຈະສູງ. ຈຸດນີ້ຄືຈຸດຫຼິ້ນເນັດ ແມ່ນ ຫຼິ້ນອິນເຕີເນັດຫວຽດນາມ. ຖ້າວ່າໄປຈຸດອື່ນນີ້ບໍ່ໄດ້ເລີຍ ຂຶ້ນຢູ່ເທິງນີ້ໄດ້ ຕ້ອງຂຶ້ນນັ່ງເທິງອີກ. ຂຶ້ນກໍບໍ່ໄດ້. ທຳອິດບ່າວໂນດກໍຄິດວ່າເປັນຈຸດທີ່ວ່າເພິ່ນໄວ້ອັນ ໄວ້ເຮັດຮີດ ແກ້ຮີດ ບໍ່ແມ່ນເນາະ ເອົາໄວ້ຫຼິ້ນເນັດ. ເອົາ ເຂົາກໍສ້າງເຮັດເນາະ ເຮັດອັນແນວນັ່ງໄວ້ຈັ່ງຊີ້ເລີຍ. ອັນນີ້ເຂົາຫາກໍສ້າງໃໝ່ເດ້ນີ້ ຢືນຢູ່ທາງລຸ່ມກໍບໍ່ໄດ້ເດ້ພີ່ນ້ອງ ຕ້ອງໄປນັ່ງຢູ່ເທິງຫິ້ງເດ້ ຈຶ່ງຫຼິ້ນເນັດໄດ້ນະ ເພິ່ນວ່າເນາະ. ມັນແກ້ວ ມັນແກ້ວ ມັນດ່າງພີ່ນ້ອງ ແບບຊີ້ເນາະ. ບ່າວໂນດບໍ່ເຄີຍກິນຈັກເທື່ອເດ້ລະ. ນີ້ ໂຕນີ້ຈະເປັນສີມ່ວງເດ້. ໂອ້ ມັນແກ້ວ ມັນແກ້ວເນາະ ມັນແກ້ວ ຈະຮ້ອງວ່າມັນແກ້ວ ຕ່າງແຕ່ວ່າມັນຈະມີຂົນແບບຊີ້ນະ. ແຕ່ວ່າທາງບ້ານເຮົາມັນຈະບໍ່ມີນະແບບຊີ້ ມັນຈະເປັນມັນຫົວງາມໆເລີຍນະ. ອັນນີ້ພາສາບ້ານເຂົາເຈົ້າເອີ້ນວ່າ ອາລາ ອາລາ ອາລາ. ສາວພາກວາໂດເອີ້ນ. ລາວໄປໄຮ່ ລາວກໍໄດ້ແນວກິນມາຕ້ອນລູກລາວເນາະ. ນີ້ເຫັນບໍ່? ເຈົ້າ ແມ່ປຸກ ປຸກກ້ອຍ ປຸກຜັກ ປຸກໝົດ. ເຄື່ອງເຂົາໄປໃຫ້ພີ່ນ້ອງ ມີຜັກບົວເນາະ. ມີຜັກກາດພີ່ນ້ອງເອີຍ ເຕັມກະຕຸງກະຕາ. ທາງນີ້ເຂົາຈະຮ້ອງວ່າແມ່ນຫຍັງກ່ອນນີ້? ອາຈ້ອຍບໍ? ເອີ ອາຈ້ອຍ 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 ອາຈ້ອຍເນາະ ໃສ່ອາຈ້ອຍໄປເລີຍ. ອາຈ້ອຍຫົວໂຕ. ກິດຈະກຳຍາມແລງບໍ່ມີຫຍັງຫຼາຍພີ່ນ້ອງ. ນີ້ຄືວາງຫຼິ້ນເນັດເຂົາເຈົ້ານະ ນັ່ງຫຼິ້ນຢູ່ໜ້າບ້ານ. ໂອ້ໂຫ ຍອມຮັບວ່າກ່ອນຈະໄດ້ສື່ສານໂລກພາຍນອກນີ້ບໍ່ງ່າຍນະ ເພາະວ່າທາງເຂດນີ້ຫ່າງຈາກຕົວເມືອງປະມານ 50 ຫາ 60 ກິໂລແມັດພຸ້ນໃດ໋. ບໍ່ງ່າຍພີ່ນ້ອງເອີຍເນາະ ຈະເດີນທາງກັບຕົວເມືອງກໍຍາກ ຈະເຂົ້າມາກໍຍາກພີ່ນ້ອງເນາະ ກໍບໍ່ງ່າຍໃນການເດີນທາງແຕ່ລະຄັ້ງ. ສະບາຍດີ. ໂອ້ ອັນນີ້ຂຶ້ນກັບບ້ານດຽວກັນເນາະ ກັບບ້ານນະ ບ້ານດຽວກັນກັບບ້ານໂຕເຮົາເຂົ້າໄປຢູ່ໃນຫັ້ນພີ່ນ້ອງ. ເຮືອນຊານເພິ່ນຄືເຫັນ ຈະເປັນ ອັນນີ້ເຂົາຮ້ອງວ່າເກີຍ ຫຼືວ່າຊານນະ ທາງບ້ານບ່າວໂນດຈະຮ້ອງວ່າຊານ. ເຮືອນຍຸກແບບນີ້ຈະມີຊານນີ້ ຍຸກ 90 ນີ້ຈະໄດ້ໃຊ້ເຮືອນແບບຊີ້ທັງໝົດເລີຍໄດ໋ພີ່ນ້ອງເນາະ. ຄົນໃນຍຸກ 90 30 ກວ່າປີກ່ອນພີ່ນ້ອງເນາະ 30 ກວ່າປີບວກກ່ອນ ເຮືອນຊານເຂົາເຈົ້າຈະເປັນແບບນີ້ເນາະ. ເຮືອນຊານບ່າວໂນດກໍຄືກັນ ເປັນແບບນີ້ ເປັນເຮືອນໄມ້ພີ່ນ້ອງເນາະ ເປັນເຮືອນໄມ້ແບບນີ້ແຫຼະເນາະ ແລ້ວກໍເຮັດເປັນຊານນີ້ອອກມາເນາະ. ຊານອັນນີ້ກໍຄືຊານທີ່ວ່າບາງຄົນເຂົາກໍໄວ້ລ້າງຖ້ວຍລ້າງບ່ວງ ບາງຄົນກໍເອົາຊານແບບຊີ້ເອົາໄວ້ຂຶ້ນເຮືອນ ໂອເຄ ໃສ່ຄັນໄດຂຶ້ນເຮືອນແບບຊີ້ເລີຍນະ. ອັນນີ້ຄືເຮືອນຄລາສສິກຢູ່ໃນອັນເຂດຊົນນະບົດຫວຽດນາມພີ່ນ້ອງເນາະ ເປັນເຮືອນຄລາສສິກ ເຂົາຮ້ອງຄລາສສິກ ຄລາສສິກນະ. ອັນນີ້ຈະເປັນເຮືອນຫຼັງໃຫຍ່ ເຮືອນຫຼັງໃຫຍ່ນີ້ຈະບໍ່ມີຫ້ອງຂັ້ນນະ ເວລານອນກໍນອນລວງໄປເລີຍໄດ໋. ອັນນີ້ຈະເປັນເຮືອນຄົວ ວາງແຕ່ງຢູ່ຄົວກິນຂອງຊາວບ້ານເຂົາເຈົ້າກໍຢູ່ຫວ່າງນີ້ເນາະ. ຍອມຮັບວ່າຄົນໃນເຂດຊົນນະບົດນີ້ ເຂົາຢູ່ແບບພໍພຽງພີ່ນ້ອງເນາະ ຢູ່ແບບພໍພຽງຄວາມສຸກ. ຖ້າວ່າຄອບຄົວໜຶ່ງກໍຈະມີຢູ່ຄົນທີ່ວ່າໄປເຮັດວຽກຮັບຈ້າງ ກໍຄືໄປຮັບຈ້າງຢູ່ທາງພຸ້ນແຫຼະ ຢູ່ຫວຽດນາມເດີພີ່ນ້ອງເນາະ ຢູ່ຫວຽດນາມ. ເງິນເດືອນຢູ່ຫວຽດນາມນີ້ສູສີກັບຢູ່ທີ່ໄທນະພີ່ນ້ອງ ຢູ່ທີ່ໄທກໍສ່ຳໆກັນ. ຖ້າວ່າຄົນລາວທີ່ວ່າເປັນພາສາຫວຽດນາມແດ່ ກໍຊິໄດ້ເງິນເດືອນສູງ 8 ຫາ 9 ລ້ານ ຫຼື 10 ລ້ານກີບ 10 ລ້ານດົງພີ່ນ້ອງ. ປັດຈຸບັນນີ້ກໍຖືກຢູ່ປະມານ 11,000 12,000 ນະ ປະມານ 11,000 12,000. ແຕ່ວ່າຄົນຫວຽດນາມບາງເຂດເຂົາກໍໄປຮັບຈ້າງຢູ່ໄທ ແລະ ຄົນລາວເຮົານີ້ກໍໄປຮັບຈ້າງຢູ່ຫວຽດນາມຕື່ມອີກພີ່ນ້ອງເອີຍເນາະ. ເອົາ ນີ້ກໍຄືເຮືອນແບບຄລາສສິກ ຫຼັງນີ້ຈະບໍ່ມີໄມ້ເລີຍ ເພິ່ນເຮັດແບບງ່າຍໆ ກໍຄືຊື້ແຜ່ນລຽບ ແຜ່ນສັງກະສີມາເຮັດເປັນເຮືອນເລີຍ. ແຕ່ວ່າຊົງເຮືອນກໍຄືເກົ່າພີ່ນ້ອງ ສະໄຕເກົ່າແບບດັ້ງເດີມຂອງຄົນໃນຊົນເຜົ່າປະໂກະກະໂດເຮົາເນາະ ເປັນເຮືອນແບບຊີ້ທັງໝົດແຫຼະ. ສະບາຍດີອີ່ແມ່ ບັນຊວນ ບັນຊວນ ບັນຊວນ. ອັນນີ້ຍຳໝາກບໍ່? ດຳໆນີ້ຍຳໝາກບໍ່? ເອີ. ໂອ້ ຍຳໝາກຈົນແຂ້ວດຳເລີຍເນາະ ເຫັນບໍ່ພີ່ນ້ອງ? ເພິ່ນອາຍກ້ອງ ເພິ່ນຍຳໝາກເດ້ເນາະ ເພິ່ນຍຳໝາກຈົນແຂ້ວດຳເລີຍ. ຄົນເຂດນີ້ນີ້ສູບຢາພ້ອມນະ ສູບຢາແລ້ວກໍຍຳໝາກ ຜູ້ເຖົ້ານີ້ ເພາະວ່າເພິ່ນຈະບໍ່ໄດ້ກິນອັນເຄື່ອງຊູກຳລັງຄືເຮົານະ ບໍ່ໄດ້ກິນເຄື່ອງຊູກຳລັງ ທາງນີ້ຈະສູບຢາເອົາ ຫຼືຍຳໝາກເອົາເທົ່ານັ້ນ. ເຮືອນຊານຢູ່ທາງເຂດນີ້ມີປະມານສາມຫາສີ່ຫຼັງຄາເຮືອນເທົ່ານັ້ນເດີພີ່ນ້ອງເນາະ ຈະບໍ່ຫຼາຍປານໃດ. ເປັນເຂດອັນຊົນໆບ້ານເພິ່ນ ບາງນີ້ແມ່ນເຂົາເຈົ້າມາຢູ່ໃໝ່ ຢູ່ທາງບ້ານເຂົາເຈົ້ານີ້ ຢູ່ໃນບ້ານນີ້ມັນຄັບແຄບແຫຼະ ບໍ່ມີຫວ່າງຫາຢູ່ຫາກິນຕ່າງໆເນາະ. ບາງຄົນກໍມາຢູ່ຮົ້ວຢູ່ສວນ ແລ້ວກໍມາຢູ່ເລີຍນະ ເປັນ ບາງຄັ້ງເຮົາໄປເຂດຊົນນະບົດ ເຫັນເຮືອນຫຼັງໃຫຍ່ໆເນາະ ເຫັນເຮືອນຫຼັງໃຫຍ່ໆ ເຂົາຈະຮ້ອງວ່າຖຽງນານະ ເຂົາຈະຮ້ອງວ່າຖຽງນາ. ຄືຢູ່ຂ້າງຫຼັງເຮືອນຊານເພິ່ນນີ້ ທາງເຂດນີ້ຈະເປັນໄຮ່ນາ ໄຮ່ນາຕາກ້າຕ່າງໆ ຢູ່ທາງຕິດກັບຫວຽດນາມ ຊາວບ້ານເຂົາເຈົ້າຈະເຮັດໄຮ່ເຮັດນາແລ້ວໄດ໋ພີ່ນ້ອງ. ທາງບ້ານເຮົາຈະຮ້ອງວ່ານາແຊງເນາະ ຈະຮ້ອງວ່ານາແຊງ ແຕ່ວ່າມາເຂດນີ້ນີ້ ເຂົາຈະຮ້ອງວ່ານາປີເດີພີ່ນ້ອງ. ທຸກໆປີເຂົາຈະເຮັດນາປະມານເດືອນ 1 ເດືອນ 2 ນະ ເດືອນ 1 ເດືອນ 2 ນີ້ເຂົາຈະດຳນາແຫຼະນີ້. ອັນນີ້ກໍຄືບໍລິເວນທົ່ງໄຮ່ທົ່ງນາຂອງຊາວບ້ານເຂົາເຈົ້າ ທີ່ເຂົາເຈົ້າມາດຳຢູ່ພີ້ພີ່ນ້ອງເນາະ. ເຮົາຈະພົບເຫັນຫຼາຍແຫຼະ ໃນເຂດຊົນນະບົດພູດອຍ ທີ່ວ່າຕິດກັບຫວຽດນາມອີ່ຫຼີພີ່ນ້ອງເນາະ. ຫວຽດນາມກໍເຮັດນາຊ່ວງນີ້ພີ່ນ້ອງ ຫວຽດນາມກໍເຮັດນາຊ່ວງນີ້ຄືກັນເນາະ. ແຕ່ວ່າປະເທດລາວເຮົາອີ່ຫຼີອະລໍນີ້ກັບໄທເນາະ ກັບປະເທດໄທພີ່ນ້ອງ ຈະເຮັດນາ ປົກກະຕິກໍເຮັດນາແບບປະມານເດືອນ 5 ເດືອນ 6 ກໍເລີ່ມໄຖນະ ໄຖຮູດແລ້ວເນາະ. ເດືອນ 7 ເດືອນ 8 ນີ້ກໍເລີ່ມດຳແລ້ວພີ່ນ້ອງ. ເດືອນ 10 ເດືອນ 9 ເດືອນ 9 ເດືອນ 10 ເດືອນ 11 ນີ້ກໍເລີ່ມກ່ຽວພີ່ນ້ອງເອີຍເນາະ. ແຕ່ທາງນີ້ນີ້ຫາກໍເລີ່ມດຳນາແລ້ວເດ້ ທາງນີ້ຫາກໍເລີ່ມດຳ. ແ ຕ່ວ່າເຮົາມາບໍ່ທັນແຫຼະ ຊ່ວງເພິ່ນດຳນີ້ເນາະ ເພິ່ນຂຶ້ນໝົດແລ້ວພີ່ນ້ອງ. ເອົາ ນີ້ກໍຄືໄຮ່ນາຂອງຄົນໃນເຂດນີ້ເນາະ ນີ້ຄືນາປີຂອງເພິ່ນນະ ປີໜຶ່ງເຮັດຄັ້ງໜຶ່ງພີ່ນ້ອງ ເພາະວ່າຢູ່ທາງນີ້ນ້ຳມັນຈະບໍ່ຫຼາຍ ມັນຈະເປັນເຂດພູສູງ ພູດອຍສູງ ເຮັດໃຫ້ທາງນີ້ບໍ່ມີນ້ຳຫຼາຍປານໃດເນາະ. ອ້າວ ພີ່ນ້ອງເອີຍ ກິດຈະກຳຍາມເຢັນກໍບໍ່ຄ່ອຍມີຫຍັງຫຼາຍ. ໝູ່ບ້ານທີ່ເຮົາເຂົ້າມານີ້ກໍເປັນໝູ່ບ້ານທີ່ມີວັດທະນະທຳກ່ຽວກັບຫວຽດນາມເນາະ ຄ້າຍໆກັນ ເຮືອນຊານກໍຄືກັນ ຄ້າຍໆກັນ ການແຕ່ງໂຕກໍຄືກັນ ພີ່ນ້ອງເອີຍ ເປັນຄົນຫວຽດນາມເຄິ່ງໜຶ່ງແຫຼະ ຢູ່ທາງເຂດນີ້ນະ. ເອົ້າ ກໍຕ້ອງຂໍຂອບອົກຂອບໃຈໝົດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມພີ່ນ້ອງເນາະ ກໍຕ້ອງຂໍຂອບອົກຂອບໃຈຫຼາຍໆ. ບາຍບາຍ ເຈີກັນ EP ໜ້າເດີພີ່ນ້ອງ.